ເຄທຸກຄົນ ໂອເຄ ມື້ນີ້ເຮົາກໍມີໂອກາດໄດ້ມາແວະບັນທຶກພາບເນາະ. ພໍດີມາວຽກກໍເລີຍມາແວະໜ້ອຍໜຶ່ງ ບ້ານນາບໍ່ເດີທຸກຄົນເດີ. ດຽວຊິພາທຸກຄົນໄປຍ່າງເລາະບ້ານນາບໍ່ເນາະ ເຊິ່ງເປັນໝູ່ບ້ານທີ່ຂຶ້ນກັບເມືອງເຊໂປນ ເປັນໝູ່ບ້ານໃຫຍ່ເດ້ທຸກຄົນເດ້. ຖາມເຂົາເຈົ້າເນາະ ຄົນພື້ນຖານວ່າ 400 ກວ່າຫຼັງຄາພຸ້ນ. ອັນນີ້ຄືຈຸດປາຍທາງເຂົ້າວິລາເນາະ. ໂອເຄທຸກຄົນ ດຽວເຮົາຊິພາທຸກຄົນໄປເລາະບ້ານນາບໍ່ເດີ. ປ້າຍບ້ານນາບໍ່ເນາະ ບ້ານນາບໍ່ເປັນທາງເຂົ້າ. ດຽວຊິພາທຸກຄົນໄປຊົມນຳກັນ. ເອີ ຍັງລົດໂດຍສານບໍ່? ບໍ່ແມ່ນ ລົດສອງແຖວ. ໄປທຸກຄົນ ຈຸດນີ້ກໍຈະເປັນຈຸດພັກລົດເນາະ ຂອງບໍລິສັດ ລົດບັນທຸກຈະມາແວ່ພັກຢູ່ນີ້. ເຮົາກຳລັງເດີນທາງຍ່າງເຂົ້າມາທາງໃນໝູ່ບ້ານເນາະ ເຊິ່ງຈະເປັນຖະໜົນ 28A ເນາະ. ຈຸດນີ້ຈະເປັນຈຸດເລີ່ມຕົ້ນເນາະ ບ້ານນາບໍ່. ຖະໜົນຜ່ານບ້ານກໍຈະເປັນຖະໜົນຄອນກຣີດເສີມເຫຼັກເນາະ. ອາດຈະມີສຽງເພງແຊກຊ້ອນເຂົ້າມາເດີທຸກຄົນເນາະ ໜ່ວຍໂທລະໂຄ່ງຂອງພະຍາບານເພິ່ນ. ທີ່ເຮົາຍ່າງຜ່ານມາກໍເຫັນຫຼັງຄາບ້ານ ເຮືອນແບບຊົງດັ້ງເດີມ ກໍຍັງຊິມີໃຫ້ເຮົາເຫັນ ເຖິງຊິເປັນໝູ່ບ້ານທີ່ທັນສະໄໝ ໃກ້ຄວາມຈະເລີນເນາະ ຕິດກັບຖະໜົນໃຫຍ່ ກໍຍັງມີບ້ານເຮືອນແບບຊົງເກົ່າໆເດີມໆໃຫ້ເບິ່ງກັນຫຼາຍຫຼັງຢູ່. ດຽວຊິພາທຸກຄົນໄປເບິ່ງກ່ອນ. ນີ້ ເຮືອນຊົງລາວເດີມກໍຍັງມີພໍໃຫ້ເບິ່ງຢູ່ເດ້ທຸກຄົນເດ້. ດຽວໄປເບິ່ງນຳກັນ. ນີ້ທຸກຄົນ ເຮົາກໍມາບ້ານຫຼັງໜຶ່ງເນາະ ເຫັນໄຟໄຕ້ໄວ້ຢູ່ ຫາກບໍ່ມີຄົນຢູ່. ສົງໄສເຂົາເຈົ້າຊິບໍ່ຢູ່ ຫຼືວ່າໄປປັກຫຼັກປັກຖານທາງອື່ນ ແລ້ວປະເຮືອນໄວ້ບໍ່? ມີຄົນຢູ່ຢູ່ນະ ແຕ່ວ່າບໍ່ເຫັນ. ນີ້ປະມານນີ້ທຸກຄົນ ເຮືອນຊົງລາວເດີມ ຢູ່ບ້ານນາບໍ່ເດີ ເມືອງເຊໂປນ ແຂວງສະຫວັນນະເຂດ. ດຽວເຮົາກໍຊິຍ່າງເລາະໄປເລື້ອຍໆກ່ອນ. ເຊິ່ງເປັນເສັ້ນທາງຜ່ານກາງໃຈບ້ານເນາະ ເສັ້ນທາງຄອນກຣີດ ແລ້ວກະຈຸດນີ້ກໍຈະມີລົດບັນທຸກແລ່ນຜ່ານຕະຫຼອດ ເກືອບທຸກ 24 ຊົ່ວໂມງແຫຼະທຸກຄົນເດ້ ເພາະວ່າເປັນເສັ້ນທາງຫຼັກ ກ່ອນຊິເຂົ້າເມືອງວິລະບູລີກໍຕ້ອງຜ່ານຈຸດນີ້ເນາະ ຕ້ອງຜ່ານບ້ານນາບໍ່. ເປັນໝູ່ບ້ານທີ່ໃຫຍ່ ແລ້ວກະມີຄວາມປະສົມປະສານກັບຄວາມຈະເລີນເນາະ ຍຸກໃໝ່. ແຕ່ສິ່ງສຳຄັນກໍຄືເປັນເອກະລັກ ກໍຍັງມີບ້ານແບບລາວເດີມເນາະ ບ້ານຊົງໂບລານ ບວກກັບບ້ານທີ່ທັນສະໄໝເນາະ ຊົງໂມເດີນຫຍັງຕ່າງໆ. ດຽວເຮົາຊິພາທຸກຄົນໄປເບິ່ງ